ານໂທນີ້ ຍຸດທະສາດການຕັ້ງຊື່ ແບຣນດິ້ງ ນີ້ມີຈັກປະເພດເຈົ້າ? ຫຼັກໆລະມີຢູ່ສອງປະເພດ. ປະເພດທີໜຶ່ງກໍຄື Family Name ການຕັ້ງຊື່ແບບໃຊ້ເປັນນາມສະກຸນທີ່ມີການຕໍ່ຫົວຕໍ່ທ້າຍຫັ້ນນະ. ຍົກຕົວຢ່າງເນາະ ແບຣນ Nestle ຈັ່ງຊີ້ ທ່ານກໍຈະຄິດອອກວ່າ ເອົ້າ Nescafe ເຫັນບໍ່? ເຂົາເຈົ້າກໍເອົາ Nes ໄປໃສ່ຫັ້ນ Nescafe Nesvita ຍົກຕົວຢ່າງເນາະ. ແລ້ວກໍຍັງມີ Samsung ຈັ່ງຊີ້ເນາະ ເພິ່ນກໍຈະໃສ່ Samsung ໄປຕະຫຼອດເລີຍເນາະ. ທຸກສິນຄ້າທີ່ເພິ່ນຜະລິດ ເພິ່ນກໍຈະໃຊ້ Samsung. ແລ້ວຍຸດທະສາດການຕັ້ງຊື່ອື່ນແມ່ນຫຍັງເຈົ້າ? ກົນລະຍຸດທີສອງ ການຕັ້ງຊື່ນີ້ກໍຈະເປັນແບບ Stand Alone Branding. Stand Alone Branding ນີ້ມັນກໍຈະເປັນຊື່ສະເພາະຂອງສິນຄ້ານັ້ນໆ. ຂອງ Unilever ຈັ່ງຊີ້ນີ້ ທ່ານຄິດອອກ ຂອງ Unilever ນີ້ມັນມີໃກ້ຊິດ Close Up ຈັ່ງຊີ້ນີ້ ທ່ານຄິດອອກໂລດເນາະ. ອັນທີໜຶ່ງ. ອັນທີສອງມາ Sunsilk Sunsilk ຈັ່ງຊີ້ນີ້ ທ່ານກໍຈະຄິດອອກໂລດວ່າ ອໍ ອັນນັ້ນແມ່ນແຊມພູ. Head and Shoulder ຍົກຕົວຢ່າງ ຕົວນີ້ນີ້ກະ ທ່ານກໍຈະຄິດອອກເລີຍ ໂອ້ ອັນນັ້ນທີ່ຈິງແລ້ວຜູ້ຜະລິດແທ້ໆຫັ້ນແມ່ນຄ້າຍ Unilever ເນາະ Unilever ເປັນຜູ້ຜະລິດ. ໂຕນີ້ນີ້ ຂ້າພະເຈົ້າເລືອກຕັ້ງຊື່ຈະເປັນ Stand Alone Branding ເພາະວ່າໂຕນີ້ມັນຈະມີຈຸດດີ ຍ້ອນວ່າເວລາເຮົາຕັ້ງຊື່ Stand Alone Branding ນີ້ ມັນກໍຈະສື່ສານເຖິງຕົວສິນຄ້ານັ້ນເອງ. ສະນັ້ນ SME ຂອງພວກເຮົານີ້ກໍຕ້ອງຄວນລະມັດລະວັງເນາະ ການຕັ້ງຊື່. ເສື້ອຄູ່ລີວາຍ ເພື່ອນຄູ່ໃຈຂອງຄົນສຳເລັດ ມີຈຳໜ່າຍຕາມຮ້ານມິນິມາດໃກ້ເຮືອນທ່ານ.